ເດີພີ່ນ້ອງ ມາກິນນຳກັນມື້ນີ້. ມື້ນີ້ຢູ່ຮ້ານນາລັງກາ ເພິ່ນເຮັດຂອງກິນສູ່ກິນມື້ນີ້ ເພິ່ນລ້ຽງເນາະ. ສະນັ້ນຊິພາພໍ່ແມ່ພີ່ນ້ອງມາຣີວິວວ່າຂອງກິນເພິ່ນເປັນຈັ່ງໃດ. ອັນນີ້ກໍແມ່ນມີເຂົ້າຂົ້ວ ມີເທຣິຍາກິຊິກເກັນ ມີບີຟເນາະ ມີຊີ້ນງົວ ມີຜັກ ແລ້ວກໍມີກຸ້ງ. ເຮົາກໍມີຊູຊີ ນາລັງກາຊູຊີເນາະ ໂຕນີ້ໂຕແມ່ນໂຕສະເປຊຽວຮ້ານເພິ່ນ. ນີ້ເພິ່ນກໍມີຊອສໃຫ້ອີກ ເປັນຄືແບບເມໂຍ ມີແຈ່ວຂີງ. ນີ້ເຮົາກໍມີຮອດຊາເກເນາະ ນີ້ເນາະ. ເຮົາຊິຊີມໃຫ້ເບິ່ງພີ່ນ້ອງ. ເຂົ້າຂົ້ວມັນແຊບ. ນີ້ແມ່ນຊີ້ນເນາະ ນີ້ເນາະ ຊີມເບິ່ງ. ໂອ້ ແຊບເດີພີ່ນ້ອງ ລົດຊາດພໍດີເລີຍ ບໍ່ເຄັມບໍ່ຫຍັງ ແບບວ່ານຸ້ມໆ. ລອງໄກ່ເບິ່ງເນາະບາດນີ້. ໄກ່ໃສ່ແບລັກເພັບເປີນຳ ພໍດີແຊບພີ່ນ້ອງ. ນີ້ມີຜັກ ນີ້ມີຜັກ. ໂອ້ ຜັກເພິ່ນກໍກອບດີພີ່ນ້ອງ. ຊີມກຸ້ງເບິ່ງກັນເນາະ. ນີ້ກຸ້ງເພິ່ນນີ້ ເພິ່ນເຮັດພໍດີເລີຍ. ໂອ້ ພໍດີແຊບພີ່ນ້ອງ. ລອງເອົາເຂົ້າ ເອົາໄກ່ໃສ່ເຂົ້າເນາະ ນີ້ເນາະ. ໂອ້ ພໍດີ ໃສ່ກັນແຮງແຊບພີ່ນ້ອງ ໃສ່ກັນແບບຊີ້ໂລດ. ເອົາເຂົ້າໃສ່ກັບຜັກ ແຮງເຂົ້າກັນແບບພໍດີແຊບ. ເນາະ ຊິລອງຊູຊີໃຫ້ພີ່ນ້ອງເບິ່ງພີ້ ຊູຊີ. ລອງຄຳໃຫຍ່ໆໂລດພີ່ນ້ອງ. ວ້າວ ແຊບ ລົດຊາດເພິ່ນນຸ້ມໆ ແລ້ວໄຂ່ມັນກໍແຕກໃສ່ໃນປາກ ປຸບປັບ ປຸບປັບໂລດ. ຜູ້ໃດມີໂອກາດໃຫ້ມາລອງເດີພີ່ນ້ອງ. ລອງເອົາຜັກຈ້ຳໃສ່ຊອສ. ໂອ້ ສະໄປຊີເມໂຍ ແຊບເດ້ ສະໄປຊີເມໂຍ. ກິນໃສ່ກັບຜັກບົວເນາະ ນີ້ເນາະ. ໃສ່ຊີ້ນ ໃສ່ແຄຣອດ ປົນກັນເລີຍນີ້. ໂອ້ ແຊບຫຼາຍພີ່ນ້ອງ. ນີ້ຕື່ມນີ້ ເອົາຊູຊີເນາະ. ຊູຊີເພິ່ນກໍມີຊີ້ນແຊລມອນ ມີໄຂ່. ແນະນຳໃຫ້ມາລອງເດີພີ່ນ້ອງ ແຊບຫຼາຍ. ຊູຊີເພິ່ນເຮັດຄັກຂະໜາດ. ຕາມຊີມເບິ່ງນີ້ແມ່ນຄັກກວ່າໝູ່ຊະ ໃນໂພນວຽວເຮົານີ້. ລົດຊາດເພິ່ນກົມກ່ອມດີ. ຊີ້ນກໍແຊບໆ ພີ່ນ້ອງ. ມາເດີ ມາເດີພີ່ນ້ອງ ກິນນຳກັນເດີ ແຊບຂະໜາດ. ຂໍໃຫ້ມາລອງເດີ ຜູ້ໃດຢູ່ໂພນວຽວ ຫຼືວ່າຢູ່ຕ່າງເມືອງ ໃຫ້ມາລອງນຳກັນພີ່ນ້ອງ ແຊບຫຼາຍ. ດຽວກໍຊິລອງອັນນ່າ ສາເກໃຫ້ເບິ່ງເດີພີ່ນ້ອງນີ້. ວ້າວ ໂອ້ ຄັກໆໆ. ກິນເຂົ້າແລ້ວ ກິນສາເກໃສ່ນີ້ ແຮງລົງແບບສະມູດເລີຍ ລົງແບບກົມກ່ອມ. ຄົນໃນຮ້ານເພິ່ນກໍເຕັມດຽວນີ້ ແຕ່ເຮົາກໍບໍ່ຂໍຖ່າຍເດີ ເພາະວ່າອັນນ່າ ຢ້ານຄັສໂຕເມີເພິ່ນຊິເວົ້າໃຫ້ເນາະ. ແຕ່ວ່າຄົນດຽວນີ້ກຳລັງມາຫຼາຍ ມາເຕັມດຽວນີ້ ຄົນມາເຕັມຮ້ານ. ລົດຊາດຂອງເພິ່ນນີ້ແຊບພໍດີ. ອັນນ່າ ເຄີຍໄປກິນໝ່ອງອື່ນມາແລ້ວ ແຕ່ວ່າໝ່ອງອື່ນຫັ້ນນະ ລົດຊາດມັນຢາກເຄັມ ແລະຢາກໄໝ້. ມາຮ້ານເພິ່ນນີ້ພໍດີ ເບິ່ງແມ່ພີ່ນ້ອງ ເຫັນບໍ່? ແບບວ່າບໍ່ມີດຳບໍ່ມີຫຍັງເລີຍ ແບບວ່າແຊບນະ. ແນະນຳໃຫ້ເໝິດທຸກຄົນເດີພີ່ນ້ອງ ຕ້ອງໄດ້ມາລອງ ມື້ໃດມື້ໜຶ່ງຕ້ອງມາເດີ ຜູ້ໃດມາໂພນວຽວ. ໂອເຄ ບັດນີ້ກໍຊິຂໍອັນນ່າ ກິນເຂົ້າໃຫ້ແລ້ວກ່ອນ. ບັດນີ້ກໍຄຳສຸດທ້າຍແລ້ວພີ່ນ້ອງ ໝົດແລ້ວບັດນີ້. ອາຫານເພິ່ນແຊບຫຼາຍຈົນໝົດເພີ້ນ. ນກ້ຽງສອງຖ້ວຍ. ໂອເຄ ບັດນີ້ກໍຊິໄດ້ໄປກັນເດີພີ່ນ້ອງ. ຢ່າລືມຄລິກໄລ ແຊ ຊັບສະໄຄຣບ໌ໃຫ້ແດ່ເດີ. ໝົດລະມື້ນີ້ສອງຖ້ວຍກັບຊູຊີເນາະ.